ສະບາຍດີ. ໃນມື້ນີ້ຂ້າພະເຈົ້າຊິມາແນະນຳວິທີຜະລິດເບ້ຍໝາກກ້ຽງທີ່ມີຄຸນນະພາບ. ສຳລັບການເລືອກຕົ້ນພໍ່ແມ່ພັນທີ່ດີທີ່ຈະເອົາແກ່ນມາກ້າຫັ້ນ, ໜຶ່ງລະຕ້ອງເປັນລັກສະນະທີ່ວ່າຕົ້ນທີ່ແຂງແຮງ ທີ່ປາສະຈາກພະຍາດແມງໄມ້ທຳລາຍ, ເປັນໝາກທີ່ວ່າໝາກຕຶງ, ໝາກເຕັມ, ໝາກໃຫຍ່ດີ. ສຳລັບອຸປະກອນການກ້າເບ້ຍເນາະ ຈະມີດັ່ງນີ້ເນາະ. ການກຽມດິນກ້າແກ່ນນີ້ ໜຶ່ງລະແມ່ນເຮົາກະແນະນຳໃຫ້ເອົາດິນຄູນແຄມນ້ຳ, ດິນຊາຍແກມຕົມ ມາປະສົມກັບປູນຂາວໃຫ້ພໍດີຫັ້ນ ມາຕາກແດດໄວ້ປະມານ 5 ເຖິງ 7 ວັນ ເພື່ອຂ້າເຊື້ອ ຫຼື ປັບຄວາມເປັນກົດເປັນດ່າງຂອງດິນ. ຫຼັງຈາກນັ້ນເຮົາກະເອົາດິນມາໃສ່ໂຖໃຫ້ພໍປະມານ ແລ້ວກະເອົາແກ່ນຫວ່ານໃສ່ໃຫ້ສະໝ່ຳສະເໝີກັນ, ບໍ່ໃຫ້ຖີ່ເກີນໄປ ແລະ ບໍ່ໃຫ້ຫ່າງເກີນໄປ. ກະໃຊ້ດິນໂຕນີ້ປົກ, ຖ້າມີຊາຍມີຝຸ່ນບົ່ມມາປົກ ຍິ່ງເປັນການດີ. ຫຼັງຈາກນັ້ນເຮົາກະທຳການຫົດນ້ຳ, ແຕ່ວ່າຫົດນ້ຳເຮົາຕ້ອງໃຊ້ບົວຫົດນ້ຳເນາະ. ຫຼັງຈາກການກ້າໄປແລ້ວເນາະ, ການໃຫ້ນ້ຳເຮົານີ້ແມ່ນໃຫ້ມີຄວາມຊຸ່ມສະໝ່ຳສະເໝີພໍດີແຕ່ລະມື້ເນາະ. ເບິ່ງຄວາມຊຸ່ມ, ຖ້າວ່າມັນແຫ້ງເກີນໄປ ເຮົາກະໃຫ້ສອງສາມມື້ກະໃຫ້ເທື່ອໜຶ່ງ. ຖ້າວ່າຄວາມຊຸ່ມຫຼາຍເກີນໄປນີ້ ມັນຈະເຮັດໃຫ້ກ້າເບ້ຍເຮົາມັນຈະເປັນຮາກເນົ່າ, ຈາວເນົ່າ ແລ້ວກະຈະຕາຍເນາະ. ບາດນີ້ຫຼັງຈາກເຮົາກ້າແກ່ນໃສ່ໂຖແລ້ວ, ບ່ອນທີ່ເຮົາຈະໄປວາງໄວ້ ຕ້ອງໄປໄວ້ບ່ອນທີ່ມີອາກາດທີ່ວ່າລ່ວງດີ, ຖືກແສງແດດ 100%. ຫຼັງຈາກທີ່ວ່າມັນແຕກງອກຂຶ້ນມາເນາະ, ເຮົາກະສີດຢາໃສ່ປົກກະຕິ, ເບິ່ງຕາມຄວາມເໝາະສົມ. ຖ້າວ່າມີແມງໄມ້ເຮົາກະສີດ, ແຕ່ວ່າເຮົາດີແທ້ເຮົາຕ້ອງໄດ້ສີດກັນທຸກໆ 15 ມື້, ສີດກັນມົດກັນແມງໄມ້. ເມື່ອຕົ້ນກ້າເຮົາມີໃບແທ້ປະມານສີ່ຫາຫ້າໃບ, ເຮົາກໍສາມາດຖອນແຍກໄປໃສ່ເບົ້າເຮົາ ທີ່ວ່າເຮົາກຽມໄວ້ໄດ້ເລີຍເນາະ. ຫຼັງຈາກທີ່ວ່າເຮົາໄດ້ເບ້ຍມາແລ້ວເນາະ, ເຮົາຈະກຽມດິນຮາຍເບົ້າ ເພື່ອຈະຖອນແຍກເບ້ຍນີ້ໄປໃສ່ເບົ້າ, ຍ້າຍໃສ່ເບົ້າເນາະ. ຖົງຢາງທີ່ເໝາະສົມໃນການກ້າເບ້ຍໝາກກ້ຽງນີ້ ມັນຢູ່ໃນຂະໜາດ 3 ຄູນ 9. ໂຕນີ້ແມ່ນລັກສະນະເບ້ຍທີ່ເໝາະສົມທີ່ຈະຍ້າຍໄປໃສ່ເບົ້າໄດ້ເນາະ, ໂຕນີ້ເນາະ. ຈະມີໃບແທ້ນີ້ປະມານສາມ ສີ່ ຫ້າໃບ. ກ່ອນເຮົາຊິໃສ່ເບົ້ານີ້ ເຮົາກະຫົດນ້ຳເບົ້າໃຫ້ຊຸ່ມພໍດີເນາະ, ແລ້ວກໍໃຊ້ໄມ້ເນາະ, ໃຊ້ໄມ້ຈີ້ມໃຫ້ເປັນຮູ, ເອົາເບ້ຍນີ້ຍັດໃສ່, ໃສ່ໃຫ້ພໍດີ, ບໍ່ໃຫ້ຖົມເລິກເກີນໄປ ແລ້ວກະບໍ່ຖົມຕື້ນເກີນໄປ, ບໍ່ໃຫ້ເຂີນຮາກ, ໃຫ້ມັນຖົມຄໍຮາກພໍດີເນາະ. ຫຼັງຈາກເຮົາໃສ່ເບົ້າແລ້ວ ເຮົາກະຫົດນ້ຳ, ຫົດນ້ຳປົກກະຕິ. ຊ່ວງທຳອິດເຮົາກະຫົດມື້ໜຶ່ງເທື່ອໜຶ່ງ ແລະ ຫຼັງຈາກນັ້ນເຮົາກະຫົດສອງມື້ຕໍ່ເທື່ອເນາະ, ແລ້ວກະຕໍ່ໄປກະອາທິດລະເທື່ອ, ເບິ່ງຕາມຄວາມເໝາະສົມຂອງເບົ້າເຮົາ. ຖ້າຫົດຫຼາຍມັນກະຊິເນົ່າ, ຖ້າວ່າຫົດອັນໜ້ອຍມັນກະຊິບໍ່ຈະເລີນເຕີບໂຕ, ເບົ້າມັນແຫ້ງເນາະ. ຫຼັງຈາກເຮົາກ້າເບ້ຍໄດ້ປະມານ 6 ຫາ 8 ເດືອນເນາະ, ເຮົາກະຈະໄດ້ມາທຳການຕິດຕາ ເພື່ອປ່ຽນຍອດໃຫ້ໄດ້ອັນແນວພັນເນາະ ທີ່ເຮົາຕ້ອງການ, ເຊິ່ງຈະມີລັກສະນະແບບນີ້ເນາະ, ຈະເປັນດິນເນາະ, ບໍ່ແກ່ເກີນໄປ ແລ້ວກະບໍ່ອ່ອນເກີນໄປ, ເປັນລັກສະນະສີຂຽວເຂັ້ມ, ຈຶ່ງສາມາດເອົານຳມາເປັນຍອດພັນດີໄດ້ເນາະ. ວິທີການຕິດຕານີ້ເນາະ, ຕົ້ນນີ້ເຮົາລ້ຽງມາໄດ້ປະມານ 6 ຫາ 8 ເດືອນແລ້ວ, ລັກສະນະຂອງມັນຈະສ່ຳກັບໄມ້ທູ່ ຫຼືວ່າຈະໃຫຍ່ກວ່ານັ້ນໜ້ອຍໜຶ່ງ. ໄລຍະຫ່າງຂອງການເຮົາຊິຕິດຕານີ້ ເຮົາກະເລືອກເນາະ ເອົາປະມານອອກຈາກໜ້າເບົ້າຂຶ້ນມາປະມານ 20 ເຊັນ, ເຮົາກະທຳການຕັດເນາະ. ອັນນີ້ເປັນແບບນີ້ເນາະ ລັກສະນະຂອງຕົ້ນຕໍເຮົາ. ຊ່ວງເໝາະສົມທີ່ສຸດໃນການຕິດຕານີ້ເນາະ ທີ່ໄດ້ຮັບຜົນດີທີ່ສຸດນີ້ແມ່ນຢູ່ເດືອນ 12 ຫາເດືອນ 1. ຫຼັງຈາກເຮົາໄດ້ຕາພັນດີມາແລ້ວເນາະ ເຮົາກະມາທຳການປາດ ການຕິດຕາ. ອັນໜຶ່ງເຮົາກະມາປາດຕົ້ນຕໍກ່ອນ. ເຮົາຈະບ່ຽງມີດເນາະ ໃຫ້ມັນສະຫຼຽງກັບຕົ້ນໄມ້ເຮົາ, ແຕ່ວ່າບໍ່ໃຫ້ບັກເຂົ້າເລິກເກີນໄປ, ໃຫ້ໄດ້ເນື້ອໄມ້ໜ້ອຍໜຶ່ງເນາະ, ໃຫ້ຍາວຢູ່ປະມານ 2 ຫາ 3 ຊັງຕີແມັດ. ແລ້ວເຮົາກະປາດບັກເຂົ້ານີ້ ເພື່ອໃຫ້ມັນມີລີ້ນເນາະ, ເພື່ອຮັບຕາເຮົາໄວ້ ໂຕນີ້ເນາະ. ໂຕທີສອງ ເຮົາກະມາເຮັດວິທີການປາດຕາ. ປາດຕານີ້ ຄວາມສະດວກເນາະ ທີ່ວ່າຜູ້ໃດບໍ່ເຄີຍເນາະ ບໍ່ຢາກໃຫ້ປາດເຂົ້າມາທາງນີ້, ຢາກໃຫ້ປາດເຂົ້າໄປທາງນີ້ເນາະ. ແນວນີ້ກະໄດ້ ມືຍູ້ໄປເນາະ, ເຮັດສະຫຼຽງຄືໂຕນັ້ນ, ມືຍູ້ມາ. ເຮົາກໍປາດຕົວນີ້ ໃຫ້ມັນໄດ້ເນື້ອໄມ້ເລີຍເນາະ ບໍ່ແກະຄືຢາງພາລາເນາະ ເຮົາຈະປາດເອົາເນື້ອໄມ້ເລີຍຕົວນີ້. ແລ້ວຫຼັງຈາກນັ້ນເຮົາກໍມາແປະໃສ່ ຄິດໄລ່ໃຫ້ມັນເໝາະສົມເນາະ. ເຮົາປາດໂຕນີ້ຍາວສ່ຳໃດເນາະ ຕາກໍໃຫ້ມັນເໝາະສົມ ເຮົາຄິດໄລ່ໃສ່ນີ້ເນາະ ມັນຈະຢູ່ແນວນີ້. ຫຼັງຈາກນັ້ນກໍເອົາເທບພັດມາຫຳເນາະ ມືສອງນິ້ວແປະເຂົ້າ. ເວລາເຮົາປົກຕາບ່ອນມັນຊິອອກເນາະ ໃຫ້ປົກແຕ່ບາດດຽວເນາະ ປົກບາດດຽວ. ຫຼັງຈາກນັ້ນເຮົາກໍປົກຫຸ້ມທາງເທິງ ແລ້ວກໍກ່ຽວມາຮັດຕາໄວ້ ແລ້ວກໍຮັດທາງລຸ່ມ ບໍ່ໃຫ້ມີອາກາດເຂົ້າ ບໍ່ໃຫ້ຖົງຢາງໂປດເນາະ. ຫຼັງຈາກນັ້ນກໍໄປວາງໄວ້ທີ່ວ່າບ່ອນອາກາດທີ່ໂລ່ງດີເນາະ ບ່ອນທີ່ມີແສງແດດ ແລ້ວກໍຫົດນ້ຳປົກກະຕິ. ໂຕນີ້ປະມານ 15 ມື້ເນາະ 15 ມື້ມັນກໍແຕກ ມັນຈະບຸຖົງຢາງອອກມາເລີຍ ແລ້ວກໍອະນຸບານຕໍ່ໄປເລີຍເນາະ ໂຕນີ້ນະ. ເມື່ອເຮົາອະນຸບານໄດ້ປະມານຢູ່ 2 ເດືອນເຂົ້າ 3 ເດືອນ ເຮົາກໍສາມາດເອົາໄປປູກໄດ້. ມາຮອດນີ້ ການສາທິດເຕັກນິກການຜະລິດເບ້ຍໝາກກ້ຽງທີ່ມີຄຸນນະພາບເນາະ ຂອງຂ້າພະເຈົ້າກໍໄດ້ສິ້ນສຸດລົງເນາະ. ຖ້າຫາກທ່ານໃດມີຄວາມສົນໃຈ ກໍສອບຖາມຂໍ້ມູນນຳຂ້າພະເຈົ້າໄດ້ທີ່ເບີໂທ 95165990. ຂໍຂອບໃຈ.